ສະບາຍດີເນາະທຸກຄົນເນາະ ມື້ນີ້ເຮົາຊິມາເລົ່າເລື່ອງເນາະ ຕອນເຮົາອາຍຸ 11 ປີເນາະທຸກຄົນເນາະ. ເລີ່ມແລກມາ ເອື້ອຍລີ້ແລ້ວກໍມາຢູ່ເຮືອນເຮົາເນາະ ຄັ້ງແລກ ຄືທຸກຄົນຄິດພາບອອກບໍ່? ເນາະ ແລ້ວກໍຈະມາຢູ່ເຮືອນເຮົາ ແລ້ວກໍຈະມີຄົນທີ່ ເອື້ອຍລີ້ ແລ້ວກໍຈະມີສະໜອມ ກໍຈະມີອາມົນເນາະ ມາຢູ່ເຮືອນເຮົາຕອນນັ້ນ ເຮືອນເຮົາຍັງບໍ່ແລ້ວເດ້. ແລ້ວຫຼັງຈາກນັ້ນກໍມີ ແລ້ວກໍໄດ້ໄປເອົາໝານ້ອຍມາລ້ຽງໂຕໜຶ່ງ ຊື່ນູນີ ທຸກຄົນກໍໜ້າຈະຈຳໄດ້ດີ. ຄິດພາບອອກບໍ່? ໝາໂຕນ້ອຍໆນະ ເປັນໂຕແມ່ພ້ອມ. ຕອນນ້ອຍໆ ຄັ້ງແລກເອົາມາກະ ຕອນແລກເອົາມາຍັງບໍ່ໄດ້ມີຊື່ເນາະ ລະສະໜອມຕັ້ງຊື່ໃຫ້ວ່ານູນີເນາະ ຊື່ໝານີ້ຊື່ນູນີເນາະ. ແລ້ວກໍຈະມີໂຕອັນນັ້ນບໍ ແລ້ວກໍຈະມີຕອນມື້ແລກເອົາມານີ້ກະໃຫ້ນອນທາງໃນ ນອນໃນເຮືອນເຮົານີ້ແຫຼະ ແຕ່ວ່າບໍ່ໄດ້ໃຫ້ນອນໃນຫ້ອງເດ້ ນອນໃນເຮືອນ ແລ້ວ ຫຼືນອນນອກ ໜ້າຈະນອນນອກແຫຼະ ເພາະວ່າເຫັນວ່າເອົານອນນອກຕັ້ງແຕ່ຕອນຍັງນ້ອຍແລ້ວເດ້. ນອນນອກແລ້ວໄປຍັດທີ່ນອນແມວໃສ່ ເປັນໝ່ອງນອນແມວ ແລ້ວກະມັນກະຍັດໝ່ອງແກັດອັນນັ້ນນະ ແກັດທີ່ຕອນນັ້ນເຮືອນເຮົາມີແມວນຳເດ້ ເຮົາບໍ່ໄດ້ລ້ຽງແມວເດ້ ມັນມາເອງ. ຕອນນັ້ນມີແກັດເດ້ ມັນກະເລີຍໄປ ສະໜອມ ແລ້ວກະເລີຍໄປປູໝ່ອງນອນໃຫ້ມັນຢູ່ນອກ ແມວມີນອນ ໝານອນໃນແກັດ ຊີວິດໂຄດຕິດລົບ. ກໍຈະມີ ຕອນນັ້ນມັນຍັງບໍ່ໄດ້ປະນົມເນາະ ເອື້ອຍລີ້ກໍເອົານົມມັນກິນ ເອົາເຂົ້າໃສ່ນ້ຳ ແລ້ວກໍມັນພັດບໍ່ກິນ ຄັນເຫັນຄົນຫຼາຍ ບັດປ້ອນນົມໃຫ້ຮອດກິນເນາະ ຄັ້ງແລກ. ບັດມື້ທີສອງຜ່ານ ບັດມື້ແລກຜ່ານໄປ ມື້ທີສອງມາ ມັນກະໄດ້ນອນຢູ່ ຕື່ນເຊົ້າມາກະເຫັນມັນນອນຢູ່ເນາະ ແລ້ວກະກັບເຂົ້າມາຂ້າງໃນ ເພາະວ່າມັນຂີ້ມັນຍ່ຽວອີ່ຫຍັງກະບໍ່ຄ່ອຍເໝັນດອກ ເພາະວ່າຕອນນັ້ນມັນຍັງນ້ອຍເດ້ ຄືຄົນນີ້ແຫຼະ. ແລ້ວຫຼັງຈາກນັ້ນມັນກະຕອນ ຄິດອອກເດີທຸກຄົນ ຄິດນຶກພາບອອກບໍ່? ຫຼັງຈາກນັ້ນມື້ທີສອງກະເລີ່ມອາບນ້ຳອາບທ່າອີ່ຫຍັງ ແລ້ວກະເອື້ອຍຢອງເອົາຄົນ ເອື້ອຍລີ້ແລ້ວກະມາອາບນ້ຳໃນຫ້ອງເຮົານີ້ ວ່າຊັ້ນຊະ ເອື້ອຍຢອງເອົານ້ຳ ບໍ່ຕ້ອງເວົ້າເລື່ອງ ບໍ່ຕ້ອງເວົ້າຊື່ນັ້ນ ໝາຍເຖິງວ່າມີຄົນໜຶ່ງເອົາອີນູນີມາອາບນ້ຳໃນຫ້ອງເຮົາ ຄືແບບກູຢ້ານເຫັບເຂົ້າຫູກູເດ້ເນາະ. ສ່ວນຫຼາຍໝານ້ອຍມັນຈະມັກມີເຫັບງ່າຍເນາະທຸກຄົນເນາະ ບໍ່ຕ້ອງເວົ້າຊື່ນັ້ນເດີ. ຕໍ່ໄປກໍຈະມີຄົນໜຶ່ງເນາະ ຄົນໜຶ່ງ ຄົນໃດຄົນໜຶ່ງນີ້ແຫຼະ ເອົານັ້ນມາ ແລ້ວກະເວົ້າງ່າຍໆ ແລ້ວກະຫຼັງຈາກອາບນ້ຳແລ້ວກະໄປຢູ່ຫ້ອງໃຫຍ່ຫັ້ນ ຫ້ອງເອື້ອຍລີ້ຫັ້ນ. ຕອນນັ້ນສອງຫ້ອງນັ້ນຈະບໍ່ມີປະຕູຄືຫ້ອງພວກເຮົາເນາະ ຫ້ອງພວກເຮົາມັນມີປະຕູ ແລ້ວກະຈະມີເຮັດເປັນໄມ້ເນາະ ຂ້າງນອກ ຂ້າງໜ້າບ້ານເຮົາ ປະຕູຂ້າງນອກກະບໍ່ໄດ້ ກະຈະໜ້າຈະບໍ່ໄດ້ມີປະຕູຄືແບບນີ້ເນາະ ແຕ່ຈະມີໄມ້ຂັ້ນໄວ້ເປັນຄ້າຍໆຄືປະຕູນະ ແລ້ວກະຈະບໍ່ມີອັນນັ້ນ ຈະບໍ່ມີ ເວົ້າງ່າຍໆຊະ ກະຈະບໍ່ມີກະໂລ້ເນາະ ຕອນນັ້ນເຮືອນເຮົາມັນເປັນພື້ນປູນ ໃນຫ້ອງເຮົາປູກະໂລ້ແລ້ວ ແຕ່ວ່າຢູ່ນອກບໍ່ໄດ້ປູ ຢູ່ນອກມັນໜ້າຈະເປັນແບບປົກກະຕິເລີຍ ຢູ່ນອກກໍຈະເປັນພື້ນປູນປົກກະຕິ. ຕັດພາບມາມື້ທີສາມ ສຽງຮ້ອງໂຄດ ມື້ທີສອງກ່ອນ ຕອນເຊົ້າເຮົາກໍລຸກຂຶ້ນມາແລ້ວເຮົາໄປເຫັນຫຼິ້ນນ້ຳມັນ ແລ້ວກະເຮົາເຫັນມັນຕອນຍັງນ້ອຍມັນບໍ່ເປັນຫຍັງດອກ ມັນໄປຫາເລັມສາຍໄຟ ຫາກັດຖົງ ຫາກັດນັ້ນກັດນີ້. ຕັດພາບມາຕອນມື້ທີສາມ ມື້ທີສາມໄດ້ຍິນສຽງມັນຮ້ອງເອງ ເອງ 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 ເຂົ້າເຮືອນແຫຼະ. ຫຼັງຈາກນັ້ນເອື້ອຍລີ້ກໍໄປເກືອນົມ ເກືອເຂົ້າ ເກືອນັ້ນເກືອນີ້ມັນ. ຫຼັງຈາກເກືອເສັດແລ້ວ ແລ້ວກໍເຂົ້າມາໃນຫ້ອງເນາະ ແລ້ວທຸກຄົນຄົງຈະໄດ້ຮູ້. ໂອ້ ຫຼັງຈາກອັນນີ້ເສັດ ຕັດມາຕອນ 1 ເດືອນຊະ ຕອນ 1 ເດືອນນີ້ ຂີ້ນີ້ກໍເລີ່ມມີກິ່ນ ອີ່ຫຍັງກໍເລີ່ມມີກິ່ນ ແລ້ວກະຕອນຝົນຕົກກໍນອນໃນແກັດ ຕອນຝົນຕົກຢູ່ເຮືອນເຮົານີ້ ບາງຄັ້ງກໍໄປນອນໃນຕັ່ງທີ່ສະໜອມແລ້ວກໍປູຕັ່ງໃຫ້ ບາງຄັ້ງກໍໄປນອນໃນຕັ່ງ ນອນຕັ່ງ ບາງຄັ້ງກໍນອນໃນແກັດ ແກັດອັນນີ້ແຫຼະ ແກັດທີ່ເຂົາເຈົ້າເອົາແກັດທົ່ວໄປນະ ເຮັດແນວຍັງບໍ່ໄດ້ຕັດຫັ້ນນະ ເອົາໄປຕິດເປັນອັນນັ້ນເອົາ. ຕອນນັ້ນເອົາຈັບໃນແກັດ ແລ້ວມັນຢືນສອງຂາ ເອົາມືຈັບແກັດ ແລ້ວກໍປີນອອກມາ ຕອນຍັງນ້ອຍເດ້. ມາຕອນໃຫຍ່ມານີ້ກໍເລີ່ມອັນນັ້ນ ເລີ່ມດື້ແລ້ວ ເລີ່ມຫາກັດເກີບກັດຫຍັງເຂົາແລ້ວ ຕອນໃຫຍ່ມານີ້. ຕອນໃຫຍ່ມານີ້ກໍເລີ່ມຫາກັດເກີບກັດຫຍັງເຂົາແລ້ວ ເພາະຕອນໃຫຍ່ເຕັມໄວ ອີເຫ້ຍ ໄປໄລ່ກັດເດັກນ້ອຍເຂົາ ກູແຮງຢ້ານ ແຮງບໍ່ມັກ ອີເຫ້ຍ. ແລ້ວກໍຈັ່ງໃດຕໍ່ ຢ່າເວົ້າຄຳຫຍາບເຖາະ ເຮົາກໍບໍ່ມັກຫັ້ນນາ. ແລ້ວກໍຈັ່ງໃດຕໍ່ວະ ມັນກໍໄປກັດໄກ່ເຂົາບາດນີ້ ກັດໄກ່ເຂົາ ແລ້ວກໍເອົາ ສະໜອມກໍໄດ້ຂາຍອອກ. ຫຼັງຈາກນັ້ນເຮືອນເຮົາກໍເປັນແບບປັດຈຸບັນ ທີ່ທຸກຄົນເຫັນ ນຶກພາບອອກບໍ່? ປູກະໂລ້ ປູນັ້ນ ແລ້ວກໍໄດ້ພາ ຕອນນັ້ນໄດ້ພາຍ່າງຫຼິ້ນຕະຫຼອດ ປູກະໂລ້ ໃສ່ປະຕູ ມີປະຕູໜ້າບ້ານ ຫ້ອງທຸກຫ້ອງມີປະຕູເບິດ. ແລ້ວກໍອີກຢ່າງນະ ຍົກເວັ້ນນະ ຕອນນັ້ນເດ້ ເຮືອນເຮົາຍັງບໍ່ແລ້ວ ຕອນນີ້ເຮືອນເຮົາໃກ້ຊິແລ້ວແລ້ວ ໃກ້ຊິແລ້ວເບິດທຸກຢ່າງນະ ໃກ້ແລ້ວນະ ໃກ້ແລ້ວແລ້ວ ແລ້ວກະຂຶ້ນເຮືອນໃໝ່ອີກໜ້ອຍໜຶ່ງຫັ້ນນະ. ພໍຕັດຈົບເລີຍລະກັນ. ຂອບໃຈຫຼາຍທີ່ເຂົ້າມາຮັບຊົມ. ບາຍບາຍ.